ມື້ນີ້ນ້ອງຊິຖາມຢູ່ ເພາະວ່ານ້ອງບໍ່ໄດ້ຢູ່ນີ້ແລ້ວ ແບບວ່າພໍ່ບ້ານເພິ່ນບໍ່ໃຫ້ຢູ່ຫັ້ນນະ. ເອົ້າ ຄືບໍ່ໃຫ້ຢູ່ເນາະ? ນ້ອງບໍ່ແມ່ນຄົນບ້ານນີ້ ເພິ່ນບໍ່ໃຫ້ຄົນນອກຢູ່. ອໍ ນ້ອງຕ້ອງຍ້າຍມາຢູ່ພີ້ກ່ອນ. ເຮົາຍ້າຍແລ້ວກໍຕ້ອງໄປແຈ້ງເພິ່ນກ່ອນແມ່ນບໍ່? ໂດຍ ຕ້ອງມີໃບຢັ້ງຢືນ. ອໍ ບັດນີ້ເຈົ້າຊິກັບເມືອພຸ້ນບັດນີ້? ໂດຍ. ເອົ້າ ສະແດງວ່າ ສົມມຸດວ່າເຮົາຍ້າຍມາພີ້ນີ້ ຕ້ອງໄດ້ອັນວ່າມີໃບຢັ້ງຢືນທາງພຸ້ນມາພີ້ກ່ອນແມ່ນບໍ່? ໂດຍ. ໄປແລ້ວເອີຍ ເອົາໄປໂຮມກ່ອນກໍໄດ້. ລາວໄປໂຮງຮຽນ. ບໍ່ໄປໂຮງຮຽນ? ໂດຍ. ເຈົ້າເດ້ ຢາກເຂົ້າໂຮງຮຽນອີກຢູ່ບໍ່? ກໍຢາກເຂົ້າຢູ່. ຢາກເຂົ້າຢູ່. ໂດຍ. ຄັນວ່າເຂົ້າໂຮງຮຽນອີກຮອບນີ້ ຢາກຊິເຂົ້າອັນຕໍ່ ມ.ໃດ? ຄັນເຂົ້າໂຮງຮຽນເກົ່າກະໄດ້ຕໍ່ ມ.4 ຄືເກົ່າ ເພາະວ່ານ້ອງດຣອບຢູ່ ມ.4. ເອົາ ເຈົ້າອອກອັນຢູ່ ມ.4. ໂດຍ. ຖ້າວ່າເຮົາເຂົ້າອີກຮອບນີ້ກໍຕ້ອງໄດ້ຮຽນ ມ.4 ອີກຄືເກົ່າ. ໂດຍ. ອໍ ອັນທີ່ວ່າເຈົ້າອອກແຕ່ກີ້ນະ ເປັນຫຍັງຄືໄດ້ອອກເນາະ? ອອກມາຫາເງິນ. ອໍ ອອກມາເຮັດວຽກຫາເງິນ. ໂດຍ. ອໍ ແບບວ່າຄ່າໃຊ້ຈ່າຍສູງບໍ່ ເວລາເຮົາຮຽນຮອດພຸ້ນແລ້ວນະ? ແມ່ນ. ຕ້ອງມີຄ່າຫຍັງນຳແດ່ເນາະ? ກະມີຫຼາຍຢ່າງ ທັງຄ່າໂຮງຮຽນ ແລ້ວກະໄປໂຮງຮຽນແຕ່ລະມື້ ແລ້ວກະຄ່າໃຊ້ຈ່າຍອີ່ຫຍັງໃນໂຮງຮຽນນະ. ບໍ່ໄດ້ກະຄ່າໃຊ້ຈ່າຍແຕ່ລະມື້ເນາະ. ໂດຍ. ນັ້ນນີ້ນຳແດ່. ໂດຍ ນ້ອງໝວຍເພິ່ນນີ້ ອັນຮຽນຢູ່ ມ.4 ເນາະ. ໂດຍ. ສົມມຸດວ່າເຮົາເຂົ້າຮຽນຕໍ່ນີ້ ເຮົາຕ້ອງໄປແຈ້ງເພິ່ນກ່ອນບໍ່ເນາະ? ເຂົ້າໄດ້ບໍ່ຕອນນີ້ ຫຼືວ່າຕ້ອງເປັນປີເລີ່ມຕົ້ນໃໝ່ກ່ອນ ຫຼືວ່າແນວໃດ? ກະຖ້າປີໜ້າ ຄັນຊິເຂົ້າອີກ. ອໍ ເພາະວ່າອັນນີ້ກະຊິໝົດປີແລ້ວ. ເພິ່ນເສັງໄດ້ເນາະ. ໂດຍ. ເພາະວ່າເພິ່ນເສັງພາກຮຽນໜຶ່ງໄດ້ນີ້ເນາະ. ໂດຍ. ຍັງພາກຮຽນສອງບາດນີ້. ຄັກແທ້ ເບິ່ງ ໄປກວດໄດ໋. ອັນນີ້ໃຫ້ນ້ອງມາລີກວດໂລດນະ ແຖວເຮືອນແຖວຫຍັງ. ບໍ່ ໄມ້ນີ້ຄັກແທ້. ເອົາໄປໄວ້ພຸ້ນແຫຼະ ໄວ້ຫ້ອງພຸ້ນເລີຍກໍໄດ້ເດີ. ໂດຍ. ຖືໄດ້ບໍ່? ປາດໂທ້ ອັດເປັນອັດ. ຄົນລວຍຢູ່ເນາະມື້ນີ້ ຄົນລວຍ. ເອົາຄູ່ມາໃຫ້ໄດ໋. ເອົາ ມານີ້ ມານີ້ ມານີ້. ເອົາຄູ່ມາໃຫ້. ໃຫ້ນ້ອງເພິ່ນເລືອກຢູ່ນະ. ສີນີ້ກັບສີນີ້ ເລືອກເອົາຕົວໃດດີ? ສີນີ້ກໍໄດ້. ມອບໃຫ້ເລີຍ. ຄືສາວເຮົາກໍຕ້ອງເອົາສີນັ້ນແຫຼະເນາະ ໃຫ້ມັນເໝາະສົມກັບອັນນີ້ເຮົາ. ເອົາ ໂທ້ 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 ໂທ້. ພໍດີແທ້ ແຕ່ຂະໜາດນີ້ກໍບໍ່ເຫຼືອສຽງນະ. ມ່ວນກໍຄືເກົ່າເດີນ້ອງເດີ. ໂດຍ. ເປັນເງິນຜູ້ໃຫຍ່ ແມ່ລິນລາເນາະ ແລ້ວກໍເອື້ອຍແນວລີ ເອື້ອຍແສງດາວ ພີ່ນ້ອງເອີຍ ຖືວ່າໃຫ້ຊື້ເຄື່ອງຊື້ຂອງມານີ້ແຫຼະພີ່ນ້ອງເອີຍເນາະ. ເຄື່ອງຢູ່ ເຄື່ອງທີ່ຢູ່ທີ່ນອນ ກະຫຼາຍຢ່າງຫຼາຍແນວ ມື້ນີ້ກະເພິ່ນໃຫ້ຊື້ມາເນາະ. ກະມີແຕ່ຕິດຕາມກັນໄປເບິ່ງພີ່ນ້ອງເອີຍເນາະ. ຝາກພີ່ຝາກນ້ອງເຂົ້າມາເບິ່ງມາຊົມ ແລ້ວກະຖ້າວ່າທ່ານໃດຢາກຊົດຊ່ອຍທາງນ້ອງເພິ່ນເພີ່ມເຕີມກະຍິນດີພີ່ນ້ອງເອີຍເນາະ. ກະຄືວ່າແລ້ວແລ້ວເລື່ອງກະຕັອບນະ. ໃຫ້ເພິ່ນເດີ ໃຫ້ເພິ່ນສຸຂະພາບແຂງແຮງ ເຂັ້ມແຂງ ລ່ຳລວຍ ກະໃຫ້ເພິ່ນຢູ່ດີມີແຮງ. ກະຂອບໃຈທີ່ເມດຕານ້ອງ ແລ້ວກະຊ່ອຍນ້ອງມາຕະຫຼອດ ກະ ໂດຍ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ໂດຍ. ຢ່າເຈັບຢ່າໄຂ້ເດີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ. ແລ້ວກະຂອບໃຈທາງບ່າວແສນເດີ ທີ່ເຂົ້າມາເປັນສະພານບຸນໃຫ້ນ້ອງ ແລ້ວກະຖືວ່າເຮັດເຮືອນໃຫ້ຈົນແລ້ວ ຂອບໃຈຫຼາຍໆເດີ. ໂດຍ. ຢ່າເຈັບຢ່າໄຂ້ເດີ ສຸຂະພາບເຂັ້ມແຂງ ແຂງແຮງ ໂດຍ ລ່ຳລວຍຮັ່ງມີຄືກັນເດີ. ສາທຸເນາະ. ພີ່ນ້ອງເອີຍ ສະບາຍດີນ້ອງມະລິ ພີ່ນ້ອງເອີຍເນາະ. ມື້ນີ້ກະຕັ້ງແຕ່ມື້ແລ້ວເນາະ ເຮັດກະຕຸບກະຕັອບແລ້ວ ເພິ່ນກະຍັງບໍ່ໄດ້ເຂົ້າມາພີ່ນ້ອງເອີຍ. ມາມື້ນີ້ກະເຂົ້າມາຫານ້ອງມະລິເພິ່ນຄືເກົ່າ. ປະຕູບໍ່ໄດ້ອອກມາບໍ່ນ້ອງ? ບໍ່. ເຈົ້າມີເບີໂທເບີຫຍັງເພິ່ນຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ລາວມີໂທລະສັບຢູ່ບໍ່ພໍ່ຕູ້ນະ? ມີຢູ່ ແຕ່ວ່າລາວໂທບໍ່ເປັນ. ເອົ້າ ລາວໃຊ້ບໍ່ເປັນ. ມີຢູ່ແຕ່ໂທບໍ່ເປັນ. ເອົ້າ ໃຊ້ບໍ່ເປັນ. ໄດ້ບໍ່? ດຶງເຂົ້າໃນພຸ້ນເດ້. ໂດຍ. ພີ່ນ້ອງເອີຍ ມາຕາເກາະໃໝ່ຢູ່ມາ. າະຊິບໍ່ ຂ້ອຍເປັນຫ່ວງລົດຂ້ອຍເດ້ ຂ້ອຍຢ້ານມັນລົ້ມເກາະ ອັນຫຍັງເກາະ. ໂອ້ຍ ລົ້ມແມ່ ລົ້ມແມ່ ລົ້ມ ບໍ່ລົ້ມບໍ່? ຖ້າວ່າລົ້ມກໍມີເດ້. ໂດຍ ສະບາຍດີເນາະ. ໄກເນາະ ເນາະ ຄືບໍ່ແສນບໍ່ຊົນນີ້ເນາະ. ບໍ່ໄດ້ ບໍ່ ອັນນີ້ນະ ຂ້ອຍອີງໄດ້ເບິ່ງ ບໍ່ແມ່ນ ມັນຫັກຕັ້ງແຕ່ດົນພຸ້ນ. ແລ້ວມັນຫ່າງເດ້ເຖິງເນາະ ເພາະວ່າ ບໍ່ ຕ້ອງຫາ ຕ້ອງຖາມນ້ອງມະລິອັນນີ້ນະ ເບິ່ງ ຊິໄປຖາມລາວກ່ອນ ເນາະ. ແທ້ຈິງທາງເຂົ້າຢູ່ທີ່ເດ້ ເອົາຕົງທາງເຂົ້າທີ່ເດ້. ອັນຫຼັກນີ້ມັນຄືຫັກນະນ້ອງ ອີຫຍັງແຫຼະຕຳ ບໍ່ຮູ້. ເອົ້າ ວ່າເຈົ້າມາອັນ ຂ້າງຕາໜ່າງນຳກັນຢູ່ມື້ນະ. ຍັງບໍ່ຮູ້ວ່າເປັນຫຍັງມັນຄືຫັກ. ມັນຕຶງໂພດບໍ່? ໃສ່ໄມກ່ອນ. ອາກາດໜາວມື້ນີ້ເນາະ ຢາກຊິໜາວໆໜ້ອຍໜຶ່ງຢູ່. ຢູ່ເຮືອນກັບໃຜຫະ? ຢູ່ກັບແມ່ໝວຍ ແລ້ວກະໝູ່ແມ່ລາວ. ອໍ ນ້ອງໝວຍເດ້? ລາວໄປໂຮງຮຽນ. ໝວຍໄປໂຮງຮຽນ. ໂດຍ. ເຈົ້າເດ້ ຢາກເຂົ້າໂຮງຮຽນອີກຢູ່ບໍ່? ກໍຢາກເຂົ້າຢູ່. ຢາກເຂົ້າຢູ່. ໂດຍ. ຄັນວ່າເຂົ້າໂຮງຮຽນອີກຮອບນີ້ ຢາກຊິເຂົ້າອັນຕໍ່ ມ.ໃດ? ຄັນເຂົ້າໂຮງຮຽນເກົ່າກະໄດ້ຕໍ່ ມ.4 ຄືເກົ່າ ເພາະວ່ານ້ອງດຣອບຢູ່ ມ.4. ເອົາ ເຈົ້າອອກອັນຢູ່ ມ.4. ໂດຍ. ຖ້າວ່າເຮົາເຂົ້າອີກຮອບນີ້ກໍຕ້ອງໄດ້ຮຽນ ມ.4 ອີກຄືເກົ່າ. ໂດຍ. ອໍ ອັນທີ່ວ່າເຈົ້າອອກແຕ່ກີ້ນະ ເປັນຫຍັງຄືໄດ້ອອກເນາະ? ອອກມາຫາເງິນ. ອໍ ອອກມາທາງເຮັດວຽກຫາເງິນ. ໂດຍ. ອໍ ແບບວ່າຄ່າໃຊ້ຈ່າຍສູງບໍ່ ເວລາເຮົາຮຽນຮອດພຸ້ນແລ້ວນະ? ແມ່ນ. ຕ້ອງມີຄ່າຫຍັງນຳແດ່ເນາະ? ກະມີຫຼາຍຢ່າງ ທັງຄ່າໂຮງຮຽນ ແລ້ວກະໄປໂຮງຮຽນແຕ່ລະມື້ ແລ້ວກະຄ່າໃຊ້ຈ່າຍອີ່ຫຍັງໃນໂຮງຮຽນນະ. ບໍ່ໄດ້ກະຄ່າໃຊ້ຈ່າຍແຕ່ລະມື້ເນາະ. ໂດຍ. ນັ້ນນີ້ນຳແດ່. ໂດຍ ນ້ອງໝວຍເພິ່ນນີ້ ອັນຮຽນຢູ່ ມ.4 ເນາະ. ໂດຍ. ສົມມຸດວ່າເຮົາເຂົ້າຮຽນຕໍ່ນີ້ ເຮົາຕ້ອງໄປແຈ້ງເພິ່ນກ່ອນບໍ່ເນາະ? ເຂົ້າໄດ້ບໍ່ຕອນນີ້ ຫຼືວ່າຕ້ອງເປັນປີເລີ່ມຕົ້ນໃໝ່ກ່ອນ ຫຼືວ່າແນວໃດ? ກະຖ້າປີໜ້າຄັນຊິເຂົ້າອີກ. ອໍ ເພາະວ່າອັນນີ້ກະຊິໝົດປີແລ້ວ. ເພິ່ນເສັງໄດ້ເນາະ. ໂດຍ. ເພາະວ່າເພິ່ນເສັງພາກຮຽນໜຶ່ງໄດ້ນີ້ເນາະ. ໂດຍ. ຍັງພາກຮຽນສອງບາດນີ້. ບໍ່ໄດ້ກະ ຄັນຄືວ່າເຂົ້າຕໍ່ກໍຕ້ອງເປັນປີໃໝ່ເນາະ. ໂດຍ. ຄັນຊິວ່າເຮົາເຂົ້າຕອນນີ້ກະ ເຮົາກໍຊິຍັງໄດ້ຢູ່ຫ້ອງເກົ່າຄືເກົ່າເນາະ. ໂດຍ. ກໍບໍ່ໄດ້ເລື່ອນຫ້ອງອີກເນາະ. ໂດຍ. ເພາະວ່າເຮົາຕ້ອງໄດ້ ກໍຖືວ່າໄດ້ຮຽນດົນໄປອີກຄືເກົ່າຊີ້ນະພີ່ນ້ອງເອີຍ ເພາະວ່າເຮົາບໍ່ທັນເດ້ ບໍ່ທັນໝູ່ເລີຍເນາະ. ໂດຍ. ແຕ່ວ່າຢາກຮຽນຕໍ່ຢູ່ເນາະ. ໂດຍ. ສາເຫດທີ່ວ່າທາງນ້ອງເພິ່ນອອກມາແຕ່ກີ້ກະຍ້ອນວ່າບໍ່ມີເງິນເນາະ ພີ່ນ້ອງ ເອົາໄປຮ່ຳໄປຮຽນຕໍ່ ໃຊ້ຈ່າຍແຕ່ລະມື້ຫັ້ນແຫຼະ ວ່າແລ້ວກະເນາະ ຫາເງິນ ໂດຍ ບໍ່ທົ່ງບໍ່ທັນວ່າຊັ້ນຊະເນາະ ກໍເລີຍຕ້ອງໄດ້ອອກມາກ່ອນ. ຖືວ່າຮອດ ມ.4 ພຸ້ນເນາະ. ຮຽນຢູ່ໃສເກາະນີ້? ຢູ່ ມສ ອຸດົມວິໄລ. ມສ. ໂດຍ. ມສ ຢູ່ທາງໃດເນາະ? ໝ່ອງໃດ? ຢູ່ໜ້າຕະຫຼາດຫຼັກ 8 ນະ. ອໍ ຢູ່ແຖວນັ້ນເນາະ ເຈົ້າຮຽນແຕ່ກ່ອນ. ໂດຍ. ໂດຍ ໂດຍ. ໄປໄຂຫ້ອງປະເນາະ ໄຂຫ້ອງອັນນັ້ນໄວ້ ດຽວພໍດີມີເຄື່ອງມາໃຫ້ມື້ນີ້ ມີເຄື່ອງມາໃຫ້ພໍ່ຕູ້. ຄັນວ່າມື້ໃດພໍ່ຕູ້ເຈົ້າອອກມາແລ້ວ ເຈົ້າຖາມພໍ່ຕູ້ເຈົ້າເດີ ວ່າລາວຊິມາມື້ໃດເດີ. ເຈົ້າໄດ້ຄຸຍກັບເພິ່ນຢູ່ບໍ່ ຕັ້ງແຕ່ອັນວ່າ ຕັ້ງແຕ່ອັນເຮັດນີ້ແລ້ວ ລາວອອກມາເບິ່ງຢູ່ບໍ່ນີ້? ອອກມາຢູ່ມື້ວານຫຼືມື້ຊືນນີ້ແຫຼະ. ຕັ້ງແຕ່ເຮັດຕົວນີ້ແລ້ວນະ ລາວອອກມາເບິ່ງຢູ່ແມ່ນບໍ່? ໂດຍ. ອໍ ເຈົ້າໄດ້ຖາມລາວບໍ່ວ່າຊິມາມື້ໃດ ຊິຍ້າຍມື້ໃດ? ນ້ອງຍັງບໍ່ໄດ້ຖາມ. ຖາມພໍ່ຕູ້ລາວເດີ ເພາະວ່າລາວອອກມາແລ້ວຖາມພໍ່ຕູ້ວ່າ ດຽວນ້ອງເມືອມື້ນີ້ນ້ອງຊິຖາມຢູ່ ເພາະວ່ານ້ອງບໍ່ໄດ້ຢູ່ນີ້ແລ້ວ ແບບວ່າພໍ່ບ້ານເພິ່ນບໍ່ໃຫ້ຢູ່ຫັ້ນນະ. ເອົ້າ ຄືບໍ່ໃຫ້ຢູ່ເນາະ? ນ້ອງບໍ່ແມ່ນຄົນບ້ານນີ້ ເພິ່ນບໍ່ໃຫ້ຄົນນອກຢູ່. ອໍ ນ້ອງຕ້ອງຍ້າຍມາຢູ່ພີ້ກ່ອນ. ເຮົາຍ້າຍແລ້ວກໍຕ້ອງໄປແຈ້ງເພິ່ນກ່ອນແມ່ນບໍ່? ໂດຍ ຕ້ອງມີໃບຢັ້ງຢືນ. ອໍ ວັນນີ້ເຈົ້າຊິກັບເມືອພຸ້ນບາດນີ້? ໂດຍ. ເອົ້າ ສະແດງວ່າເຮົາ ສົມມຸດວ່າເຮົາຍ້າຍມາພີ້ນີ້ ຕ້ອງໄດ້ອັນວ່າມີໃບຢັ້ງຢືນທາງພຸ້ນມາພີ້ກ່ອນແມ່ນບໍ່? ໂດຍ. ໄປແລ້ວເອີຍ ເອົາ ໄປໂຮມກ່ອນກໍໄດ້. ເຮົາຕ້ອງໄດ້ຄຸຍກັບພໍ່ຕູ້ກ່ອນໄດ໋ຊະເນາະ ອັນນີ້. ພີ່ນ້ອງເອີຍ ມີແຕ່ຊິໄດ້ຖາມທາງພໍ່ຕູ້ລາວ ຄັນວ່າເຮົາມາກະ ມັນກະຍາກຢູ່ບໍ່? ຄັນວ່າເຮົາຊິເຮັດໃບຍົກຍ້າຍມານີ້ກະ ນ້ອງບໍ່ຮູ້. ເວົ້າແລ້ວກະຄືທາງນາຍບ້ານເພິ່ນມາບອກແມ່ນບໍ່? ເພິ່ນຮູ້ວ່າເຈົ້ານອນຢູ່ນີ້ແຫຼະ ນາຍບ້ານເພິ່ນມາບອກໃຫ້ເຈົ້າກັບ. ໂດຍ. ເພາະວ່າເຮົາບໍ່ແມ່ນຄົນບ້ານນີ້ແຫຼະ ເຮົາຍັງບໍ່ໄດ້ຍ້າຍມາຢູ່. ແມ່ນຢູ່ວ່າເຮົາມີທີ່ດິນເຮົາເນາະ. ໂດຍ. ແຕ່ເຮົາຍັງບໍ່ໄດ້ຍົກຍ້າຍມາ ຍັງບໍ່ໄດ້ເຮັດໃບໃຫ້ອະນຸຍາດມານະ ວ່າແລ້ວກະເນາະ. ໂດຍ. ມີແຕ່ວ່າເຮົາຊື້ດິນໄວ້ນີ້ກ່ອນຊື່ໆ ແລ້ວມາເຮັດໝ່ອງພັກໝ່ອງເຊົາໄວ້ນະ. ໂອ້ ກໍຊິໄດ້ດຳເນີນການໂຕນີ້ອີກແລ້ວຊະ ພີ່ນ້ອງເອີຍເນາະ ຕ້ອງໄດ້ໄປແລ່ນໃບໂຕ ໃບຍົກຍ້າຍເນາະ. ໂດຍ. ໃບຍົກຍ້າຍຈາກບ້ານນັ້ນມາຢູ່ບ້ານນີ້. ໂດຍ. ອັນນີ້ກໍຕ້ອງໄດ້ຄຸຍກັບພໍ່ຕູ້ກ່ອນແລ້ວຊະເນາະ. ໂດຍ. ເພາະວ່າເຮົາບໍ່ແມ່ນຄົນບ້ານນີ້ ພີ່ນ້ອງເອີຍເນາະ ເຮົາມາຢູ່ມາເຊົາຫຼາຍມື້ແລ້ວກະ ມັນກະບໍ່ຄັກປານໃດເນາະ ທາງໃນບ້ານເພິ່ນກະໄດ້. ເພາະວ່າແຕ່ລະຄົນກະ ແຕ່ລະຄົນທີ່ ແຕ່ລະຄອບຄົວທີ່ວ່າມານີ້ກະ ເພິ່ນກະໄດ້ແຈ້ງເບິດເດ້. ຄືທາງແຕ່ລະແມ່ນ້ອງໝວຍຫຍັງເພິ່ນກະແນະນຳເຈົ້າຢູ່ບໍ່ວ່າຕ້ອງອັນນັ້ນແບບນີ້? ໂດຍ. ເພິ່ນກະ ເຮົາຕ້ອງໄດ້ແຈ້ງກ່ອນ ຄືວ່າຫັ້ນແຫຼະ ພີ່ນ້ອງ ເຮົາຕ້ອງໄດ້ເຂົ້າໄປຫາເພິ່ນ ມີແຕ່ໄດ້ຄຸຍກັບພໍ່ຕູ້ເຈົ້າຫັ້ນແຫຼະກ່ອນເນາະ. ໂດຍ. ໃຫ້ເພິ່ນເຮັດໃບຢັ້ງຢືນ ໃບຢັ້ງຢືນຈາກທາງນັ້ນມາ ແລ້ວກໍມາທາງນີ້ຮອງຮັບເອົາເນາະ. ໂດຍ. ໃບຢັ້ງຢືນຈາກໃນບ້ານທາງນັ້ນເນາະ. ໂດຍ. ແຕ່ວ່າສຳມະໂນຄົວທາງພຸ້ນນະ ເຈົ້າ ເພິ່ນຂຶ້ນກັບບ້ານໃດເກາະ? ບ້ານສະໜາມໄຊ. ບ້ານສະໜາມໄຊ. ໂດຍ. ແລ້ວກໍເຮົາຕ້ອງໄດ້ໄປຫາໃນບ້ານທາງນັ້ນເນາະ ເຊັນໃຫ້ ຢັ້ງຢືນໃຫ້ ແລ້ວກໍມາໃຫ້ທາງບ້ານນັ້ນ ໃນບ້ານນີ້ຮອງຮັບໃຫ້. ໂດຍ. ອໍ ເຮົາຈັ່ງມາຢູ່ໄດ້. ໂດຍ. ພີ່ນ້ອງເອີຍ ມັນກໍຊິມີຄ່າໃຊ້ຈ່າຍແດ່ໜ້ອຍໜຶ່ງ ແຕ່ກໍຕ້ອງ ຄືວ່າແຫຼະ ຕ້ອງໃຫ້ທາງພໍ່ຕູ້ຖາມເບິ່ງເນາະ ຖາມໄຖ່ເບິ່ງຫັ້ນແຫຼະ ພີ່ນ້ອງ. ຜູ້ໃດລາວເຂົ້າມາກໍໃຫ້ລາວເຂົ້າໄປຫາໃນບ້ານກໍໄດ້ ເຮົາເຂົ້າໄປຫາກັບຕົວເຮົາເອງກໍໄດ້ ບໍ່ເປັນຫຍັງດອກ. ໂດຍ. ກໍມີແຕ່ວ່າເຂົ້າໄປແລ້ວ ຖາມເພິ່ນວ່າຄ່າເຊັນເພິ່ນນັ້ນແຫຼະເນາະ. ໂດຍ. ຄ່າມິກຄ່າຊໍເພິ່ນນັ້ນແຫຼະ ຖາມເບິ່ງວ່າເພິ່ນຊິເອົານຳເທົ່າໃດຫັ້ນນະເນາະ. ຖາມເບິ່ງເພິ່ນເດີ. ໂດຍ. ແລ້ວກໍແຈ້ງ ກໍພໍດີເດ້ ເຮົາກໍໄປແຈ້ງເພິ່ນເລີຍວ່າ ຄັນວ່າເຮົາຊິມາຢູ່ນີ້ອີ່ຫຼີ ເຮົາກໍຕ້ອງໄດ້ໄປແຈ້ງເພິ່ນວ່າ ຂ້ອຍຊິມາຢູ່ນີ້ເດີ. ໂດຍ. ເຮົາກໍຕ້ອງໄດ້ບອກເພິ່ນຊີ້ນະ. ໂດຍ. ຄັນເຮົາຊິ ກໍບໍ່ແຊງກໍບໍ່ໄດ້ວ່າຊິແບບຍ້າຍມາໂລດດອກ ພີ່ນ້ອງເນາະ. ເຮົາກໍຄິດຢູ່ວ່າ ຖ້າວ່າຕອນແລກນະວ່າຊິມາຢູ່ກ່ອນບໍ່ ຫຼືວ່າມາ ຍ້າຍມາຢູ່ແລ້ວຈັ່ງຊິໄປແຈ້ງໄປຫຍັງເພິ່ນນຳຫຼັງກໍໄດ້ຊີ້ນະ. ເພາະວ່າຄືທາງຄອບຄົວເພິ່ນ ຄືທາງແຖວນັ້ນກໍຄືກັນ ແຕ່ກ່ອນນັ້ນກໍ ເພິ່ນກໍບໍ່ໄດ້ແຈ້ງໂລດເດ້ ແຕ່ວ່າເພິ່ນມາຢູ່ໄດ້ຫຼາຍມື້ເຕີບແລ້ວ ເພິ່ນກໍຈັ່ງໄປແຈ້ງນຳຫຼັງຊີ້ນະ. ໂດຍ. ຕາມຫຼັກກໍຕ້ອງໄປແຈ້ງກ່ອນຫັ້ນແຫຼະເນາະ. ໂດຍ. ໂດຍ ໂດຍ ກໍບໍ່ເປັນຫຍັງ ດຽວບ່າວແສນຊິແວະລົງໄປຫັ້ນຢູ່. ເຈົ້າຊິເມືອແນວໃດນີ້? ແມ່ໝວຍຊິເມືອສົ່ງ. ອໍ ແຕ່ວ່າບ່າວຊິໄປທາງພຸ້ນຢູ່ ຊິກາຍພຸ້ນຢູ່ ຊິເມືອນຳເລີຍບໍ່? ແຕ່ວ່າຊິແວະສົ່ງຢູ່ເຮືອນນັ້ນ. ບໍ່ເປັນຫຍັງ ໃຫ້ແມ່ໝວຍມາສົ່ງກໍໄດ້. ອໍ ນ້ອງຍັງບໍ່ຢາກເມືອຕອນນີ້ ຫຼິ້ນກັບໝວຍກ່ອນ. ໂດຍ ເພາະວ່າຊິກາຍໄປຫັ້ນຢູ່ຫັ້ນນະ. ໂດຍ. ພໍດີວ່າຊິໄປຊື້ຕຽງ ຊື້ຕຽງໄປໃຫ້ຄອບຄົວໜຶ່ງຫັ້ນແຫຼະ ພີ່ນ້ອງເນາະ ວ່າຊິກາຍໄປຫັ້ນຢູ່ ເພາະວ່າຍັງ ເຂົາວ່າກໍຕິດຕາມນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍ. ກໍເຂົາວ່ານັ້ນກໍ ດຽວບ່າວແສນຊິແວະບອກພໍ່ຕູ້ເພິ່ນ ແບບບອກວ່າ ໃຫ້ໄປແຈ້ງນາຍບົງນາຍບ້ານຄັກແນ່ ແລ້ວກໍເຮົາພ້ອມມື້ໃດກໍມີແຕ່ເຈົ້າແຊັດບອກອ້າຍເດີ. ໂດຍ. ຕອນນັ້ນແຫຼະ ພີ່ນ້ອງເອີຍ ເຄື່ອງນີ້ເອົາໄວ້ໃນຫ້ອງກ່ອນກໍໄດ້ແລ້ວວ່າເນາະ. ໂດຍ. ມັນເປັນຫຍັງແລ້ວວ່າ ພີ່ນ້ອງເອີຍ ມີຄົນລັກແລ້ວວ່າເນາະ ເພາະວ່າມີກຸນຈຸງກຸນແຈຢູ່ກໍໜ້າຈະບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ. ໄຂໂລດເນາະ ໄຂເບິດສອງຫ້ອງກໍໄດ້. ໂດຍ. ເພາະວ່າຊິເອົາເຄື່ອງມາໄວ້ນະ ພີ່ນ້ອງເອີຍ. ເນາະ ວ່າຊິໃຫ້ຄິດຢູ່ວ່າ ໂອ້ ກໍພໍດີກໍບໍ່ເປັນຫຍັງໄດ໋ ພີ່ນ້ອງເອີຍ ເພາະວ່າເຮົາກໍຍັງບໍ່ໄດ້ແຈ້ງອີ່ຫຍັງເພິ່ນເດ້. ຄັນເຮົາຊິມາຢູ່ດີ ເຮົາກໍມາແຈ້ງມາຫຍັງເພິ່ນ ໃຫ້ມັນຖືກຕ້ອງຫັ້ນແຫຼະ. ມີເຄື່ອງ ເປັນເຄື່ອງ ເປັນຕະກົງຕະປູ ພີ່ນ້ອງເອີຍເນາະ ເປັນເລື່ອຍເປັນຫຍັງຫັ້ນແຫຼະ. ເກັບໄວ້ກ່ອນ. ເອົາໄມ້ກວາດມາປັດ. ໄປ ດຽວໄປຂົນເອົາເຄື່ອງມາເນາະ ມາໄວ້ ເອົາລົງກ່ອນ ດຽວມັນຊິລົ້ມລົງ. ພັດລົມ ພີ່ນ້ອງເອີຍ. ນາຍບ້ານເພິ່ນມາບອກ ພີ່ນ້ອງເອີຍເນາະ. ຈັກຄືນແລ້ວຈະນອນຢູ່ນີ້? ກະປະມານທິດປາຍ ຊິເຂົ້າ 2 ທິດແລ້ວ. ອໍ ປະມານທິດປາຍ. ເອົາ ຖືເຄື່ອງແດ່ເນາະ. ມາ ມາ ຕາກ້ອງ. ນ້ອງມື້ນີ້ລາວຊິເມືອປ້າໄດ້ບັດນີ້ໄດ໋. ຮະ? ຊິເມືອປ້າໄດ້ບາດ. ເມືອແທ້ນະ. ຮະ? ພຸ້ນແຫຼະ ເມືອພຸ້ນແຫຼະ. ເມືອພຸ້ນ. ແຕ່ວ່ານາຍບ້ານມາບອກວ່າບໍ່ໃຫ້ນອນຢູ່ນີ້ຫັ້ນນະ. ຮະ? ນາຍບ້ານມາບອກວ່າບໍ່ໃຫ້ນອນ. ອ້າວ. ເຮົາຍັງບໍ່ໄດ້ເຮັດໃບອະນຸຍາດມາ ແລ້ວກໍຍັງບໍ່ໄດ້ອະນຸຍາດຈາກເພິ່ນຊີ້ນະ. ບໍ່ໃຫ້ມານອນເຮືອນນ້ອງໝວຍນີ້. ທຳມະດາແລ້ວ. ກໍເຮົາເຂົ້າໃຈຢູ່. ຢ້ານເຮັດແນວຜິດກົດໝາຍບໍ່ໄດ້ໃດເນາະ. ບໍ່ ເຖິງບໍ່ຜິດກໍແບບວ່າ ບໍ່ ເກີດຫຍັງມາ ມັນກໍເອົາຄົນແບບ ຄົນແບບໃດ ເພິ່ນຮູ້ຢູ່ດອກວ່າລູກຫຼານໃນບ້ານໃນເມືອງ ແຕ່ວ່າມັນເວົ້າເລື່ອງກົດໝາຍ. ເອົາງ່າຍໆກໍຄືຕ້ອງໃຫ້ມັນຖືກຕ້ອງກ່ອນຊີ້ນະ. ແຕ່ວ່າກະເຮັດນີ້ກະບໍ່ຍາກຕິ ໃບງ່າຍຢູ່ເນາະ. ກະແບບຄືແຕ່ລະຄົນທີ່ວ່າເຂົ້າມາຢູ່ນີ້ກະຕ້ອງໄດ້ເຮັດ ກະແຈ້ງມາຄືກັນຫັ້ນແຫຼະ. ເອົາ ພີ່ນ້ອງເອີຍເນາະ. ເອົາ ຫຍັງລະວະຕາ? ມີຄືໄມ້ຫຍັງ? ຮະ? ກວາດນີ້ນະ. ໂອ້ ຄັກແທ້ໄມ້. ໄມ້ຄັກແທ້ ເບິ່ງ ເບິ່ງ ເບິ່ງ. ໄປກວາດໄດ໋. ອັນນີ້ໃຫ້ນ້ອງມາລີກວາດໂລດນະ ແຖວເຮືອນແຖວຫຍັງ. ບໍ່ ໄມ້ນີ້ຄັກແທ້. ຮະ? ຂ້ອຍຊິເອົາໄມ້ມັນ ໄມ້ກວາດນີ້ນະ ກວາດນີ້. ບໍ່ນະ ຂ້ອຍຊິເອົາໄມ້ມັນນີ້ນະ. ຊິໄປເອົາແນວໃດເນາະ? ຊື່ງາມ ນ້ອງມາລີເອົາແຕ່ຄານີ້ກໍໄດ້ ດຽວຈະຕັດໃຫ້. ຫຍັງເອີຍ? ໂອ້ ຫວດ ໂອ້ ດຽວແບບ ຫວດກັບໝໍ້ໜຶ້ງໄດ້ນີ້ນະ. ອັນນີ້ເພິ່ນເຮັດໄດ້ເງິນເສີເນາະ. ເນາະ ເອົາໄປໄວ້ພຸ້ນແຫຼະ ໄວ້ຫ້ອງພຸ້ນເລີຍກໍໄດ້ເດີ. ໂດຍ. ຖືໄດ້ບໍ່? ມາຖືຊ່ອຍກັນ. ອັນແລ້ວຂ້ອຍກໍມາຖ່າຍ ມາຖ່າຍຖືຢູ່ນີ້ນະ. ເດ້ ຖ່າຍ ແລ້ວມັນເບົາໆກໍ ນີ້. ໂອ້ ໂອ້ ໄປກ່ອນ ນ້ອງເພິ່ນໄປກ່ອນໄດ້ແຫຼະ. ເພິ່ນເປັນລູກ. ໂອ້ ມີຄົນສົ່ງເປັນລູກເນາະ. ຊື້ຖັງນ້ຳຖັງໃນມາ ພີ່ນ້ອງເອີຍເນາະ. ອຶບ ຈຶກຈັກ. ຮະ ໄປໃຜນະ? ໂອ້ ແລ້ວ ເອົານອກ ເອົາໄວ້ນອກກ່ອນບໍ່ເຮີ້ຍ? ຫາມຕຽງເຂົ້າມາພີ້ກ່ອນກໍໄດ້. ແລ້ວເຮົາຈະເອົາຄົນເຂົ້າໄປ. ຕົວະກັນເລີຍ. ມັນນີ້ແຫຼະ. ເອົາຕຽງເຮົາມາຕັ້ງ. ເອົາ ພີ່ກໍຫົ່ມຢູ່ຕອນນີ້ນະ. ຮະ? ພີ່ກໍຫົ່ມຢູ່. ຫົ່ມບໍ່? ໂອເຄ ໄປຫັ້ນນະ. ໂອ້ ຕຽງຂອງພີ່ເນາະເຮີ້ຍ. ເອົານີ້ນະ ເບິ່ງນີ້ນະ. ໂອ້ຍ ເທື່ອລະຄົນເຮີ້ຍ. ເອົາ ແລ້ວເຮົາຈະຂົນເຂົ້າໄປເນາະ. ໃນເລື່ອງ ໃນເລື່ອງ ກັບບັກສິບ. ຈັບນ້ອງມາລີລົງກະຖາງໄວ້ນະ ຈັບນ້ອງມາລີລົງກະຖາງເລີຍ. ໂອ້ ເນາະ ຖາມລາວຢູ່ວ່າ ບັດລາວໃຫ້ ກິນ ຄາດຕະກຳ ຫິວເລີຍ. ເຮີ້ຍ ເວົ້າບໍ່ໄດ້ໂລເລຊັ້ນແຫຼະ. ໂອ້ ມັນຊິຕິດແດງນະ. ຕິດແດງ. ໂອ້ ຮຽນເອົາ ອ່ອນເອີຍ ບໍ່ແຕກດອກ ນິ້ມໆນີ້ ໃສ່ເຂົ້າສານນະ. ຄັກແຫຼະ ໄດ້ຢູ່. ໄປ ຍັງບໍ່ທັນເບິດໃດ໋. ຍັງບໍ່ ໄປ ໄປນີ້ກ່ອນແລ້ວ ຍັງມີອີກໃດ໋. ຄົນມາປູກໄວ້ຕັ້ງທີ່ບໍ່ໄດ້. ໂອ້ ຢ່ານາງ ໝູ່ຊິປູກໄດ້ງ່າຍໆ. ໂອ້ຍ ບໍ່ ຖ້າວ່າຜູ້ໃດປູກຕິດນີ້ ຖືວ່າອາຍຸຍືນ. ອັນນີ້ນະ ເອົາ ມັນລາມໄປເລີຍ ຍາວໄປເລີຍເລີຍ. ເວົ້າງ່າຍໆ ມັນບໍ່ເປັນ ມັນບໍ່ໄດ້ເປັນອັນເຫງົ້າດຽວ ມັນເປັນແທງລົງໄປລຸ່ມພຸ້ນ ເຮົາບັດຕັດປຸດໂລດບາດນີ້. ຮາກແກ້ວບໍ່? ມັນເປັນຮາກແກ້ວ. ຢືນເບິ່ງໄດ້ບໍ່ ຈະດີ ຢືນເບິ່ງນີ້ເນາະ ມັນໂລ່ງເນາະ. ໃຫຍ່ດີແລ້ວ ໃຫຍ່ດີແລ້ວ ໃຫຍ່ດີແລ້ວ. ປາດໂທ້ ອັດເປັນອັດ ແມ່ຄົນລວຍຢູ່ເນາະ ມື້ນີ້ລວຍ. ເອົາຄູ່ມາໃຫ້ໄດ໋. ເອົາ ມານີ້ ມານີ້ ມານີ້. ອົາຄູ່ມາໃຫ້. ໃຫ້ນ້ອງເພິ່ນເລືອກຢູ່ນະ. ສີນີ້ກັບສີນີ້ເລືອກເອົາຕົວໃດດິ? ສີນີ້ກໍໄດ້. ມອບໃຫ້ເລີຍເດີ. ຜູ້ສາວເນາະ ກໍຕ້ອງເອົາສີນັ້ນແຫຼະເນາະ. ຜູ້ສາວເນາະ ຕ້ອງຫວານແນວໜຶ່ງ. ເບິດບໍ່? ເອົາ ຍັງບໍ່ເບິດຢູ່. ບໍ່ເດີ. ໝອນຢູ່ຝັ່ງນັ້ນ ເອົາຝັ່ງນັ້ນກໍໄດ້. ອັນນີ້ບໍ່ແມ່ນ ຕົວນີ້ຂອງບໍ່ສາລີຕົວນີ້. ບໍ່ແມ່ນ ຄືຂອງບໍ່ສາລີອີກບໍ່? ບໍ່ ລາວສັ່ງເຄື່ອງນີ້ເນາະ ບໍ່ກ່ຽວກັນຕົວນີ້. ທີ່ນອນ ຕະກີ້ວ່າຊິເອົາໂຕຍາວ ໂຕໃຫຍ່ນັ້ນໂລດນະ ຄືວ່າຊິເອົາໂຕໃຫຍ່ນັ້ນນະ ມັນຍັງ ມັນຄັບຫ້ອງໄດ໋ ຄັບຫ້ອງໄດ໋ເນາະວ່າຕາ. ເຮົາກໍເລີຍຊື້ໃຫ້ມັນເໝາະສົມກັບອັນນີ້ເຮົາ. ເອົາ ໂທ້ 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 ໂທ້. ພໍດີແທ້ ແຕ່ຂະໜາດນີ້ກໍບໍ່ເຫຼືອຕຽງນະ. ບໍ່ໄດ້ ເຮົາຈັ່ງວາງເບິ່ງ. ໂອ້ຍ ກໍຊິພໍດີຕຽງໜຶ່ງແຫຼະ ຍັງມີຂ້າງໜຶ່ງໄວ້ໃຫ້ວາງເຄື່ອງອີກ ເນາະ. ໂພດໂພເລີຍ ໂພດໂພ. ໂອ້ ໝອນມີສອງສີອີກເນາະນີ້. ອັນນີ້ບິນຊື້ເຄື່ອງ ບໍ່ນີ້ ຕົວນີ້ຄູ່ກັບຕົວນີ້ ຕົວນີ້ຄູ່ກັບຕົວນີ້ນີ້ ພໍດີ. ນີ້ໂອຕັກນ້ຳຕົວນີ້ເນາະ ນີ້ຮອດໂອ ພີ່ນ້ອງເອີຍ. ສອງອັນ ຟ້າຕົວເຕັມຕຽງເນາະເຮີ້ຍ. ມີໝ່ອງນັ່ງໄດ້ບັດ ເອົາໄວ້ນີ້ກໍໄດ້ນີ້ ນີ້ເທິງນີ້ ເທິງນີ້ ເບິ່ງ ຂ້ອຍຊິຕຽງ ເບິດແລ້ວບໍ່? ຮະ? ເບິດແລ້ວ ເບິດແລ້ວບັດນີ້ນະ. ໂດຍ ຂ້ອຍຊິລຽງເຄື່ອງກ່ອນເນາະ ເນາະ ລຽງເຄື່ອງ ນີ້ເດ້ ເອົາອອກຈາກນີ້ເນາະ ລົດນີ້ເນາະ. ໝອນສອງໜ່ວຍພີ່ນ້ອງເອີຍເນາະ ສີ່ໜ່ວຍ ເພາະວ່າສອງຊຸດເດ້. ໃຊ້ໄດເຈົ້າຄືຢູ່ພຸ້ນນະ? ໂອ້ໂກ ມັນຕ້ອງເປັນຕາກ້ອງໃຊ່ຊະ? ຮະ? ຕັ້ງໄວ້ເລີຍເດີ. ບໍ່ໄດ້ ມັນແຫຼດ. ຂ້ອຍກໍເວົ້າຫຍອກຊື່ ໆ ຂ້ອຍຈະເອົາຫຍັງກໍໃຫ້ເຈົ້າກັ້ງໄງ. ມັນຍ້ອນແສງນະ. ຮະ? ຍ້ອນແສງຂອງພີ່ນະ. ຍ້ອນແສງບໍ່? ແຕ່ວ່າມຸມນັ້ນ ເຮົາວ່າເຮົານັ່ງທີ່ໄດ້ຊະ ເຮົານັ່ງທີ່ໄດ້ຊະ. ນັ່ງບໍ່ດີ ນັ່ງເນາະ. ໄດ້ຢູ່ ໄດ້ຢູ່. ເຮົານັ່ງມັນກໍໄດ້ແຫຼະເນາະ ມັນຮົ່ມເດ້ ຜ້າຮົ່ມໄປໜ້ອຍເນາະ. ງາມຫຼໍ່ໆ ນີ້ມັນກຳກືຢູ່ເນາະ. ບໍ່ໄດ້ເດ້ເນາະ. ບ້າ ຂ້ອຍກໍຄືບໍ່ໄດ້ງາມກໍໄດ້ ຂີ້ຮ້າຍໜຶ່ງຂ້ອຍ ຂີ້ຮ້າຍ. ໂຍ ແລ້ວເຮົາຄົນຂັບລົດຂີ່ຈັ່ງໃດ? ອັນນີ້ມຸ້ງເດີເນາະ ມຸ້ງສອງຫຼັງນີ້ ອັນນີ້ນະຄືແບບຊື້ມາສອງຊຸດພີ່ນ້ອງເອີຍເນາະ ສອງຊຸດ ນ້ອງບໍ່ດີ. ພໍດີບໍ່ເຈົ້າວ່າ? ຮະ? ພໍດີບໍ່ຫ້ອງມຸ້ງ? ມັນກໍຊິໃຫຍ່ລື່ນຢູ່ຫັ້ນແຫຼະ 6 ຟຸດ ກະຢ່າ ບໍ່ເປັນຫຍັງດອກ ກໍອາດຈະພໍດີກັບຫ້ອງເດ້. ບໍ່ເປັນຫຍັງ ກໍເອົາໄວ້ກາງເບິ່ງຫັ້ນນະ. ມີມຸ້ງສອງ ຜ້າຫົ່ມສອງ ສາດນີ້ກໍສອງ ພີ່ນ້ອງເອີຍ. ມາບໍ່ໄດ້ປູ ອັນນີ້ນະແມ່ນຂອງເຈົ້າກໍຊຸດໜຶ່ງ ແລ້ວກໍຂອງປະຕູຊຸດໜຶ່ງເດີ. ໂດຍ. ຄົນລະຊຸດພີ່ນ້ອງເອີຍເນາະ. ເຮົາຊື້ມາຢ່າງລະສອງເດ້ ຊື້ມາຢ່າງລະສອງ. ຕົວນີ້ໜຶ່ງກິນນຳກັນຕົວນີ້ເນາະ. ຮະ? ຕົວນີ້ໜຶ່ງກິນນຳກັນ. ຕົວນີ້ໜຶ່ງກິນນຳກັນໄດ້ຕົວນີ້. ນີ້ ໂອ້ ກິນຄົນລະອັນກັນມັນບໍ່ແມ່ນເດ້ເນາະ. ເປັນຢູ່ ຫາກບໍ່ຍິ້ມເນາະ. ເດ້ ໂອ້ ພໍດີເລີຍ. ກໍມາຢູ່ເນາະ. ຊື້ໝູ່ໜຶ່ງກັບມວຍ ເອົາ ມາພີ້ກ່ອນຈະດີ ມາພີ້ ເຈົ້າຈໍ້ພີ້ກໍໄດ້ເຈົ້ານະ. ເຫັນບໍ່? ເອົາອອກມາໃຫ້ເພິ່ນເບິ່ງເນາະ ກະທະພີ່ນ້ອງເອີຍເນາະ. ເບິ່ງຂະໜາດ ເຊຟກະທະເຫຼັກ ຊວດ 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 ປີ້ນບໍ່? ປີ້ນ ອາຈານມາບໍ່? ຖາມໄທບໍ່? ເຈົ້າເຄີຍເຮັດບໍ່? ເຮັດປີ້ນແທ້ບໍ່? ບໍ່ເດ້. ບໍ່ ບໍ່ ເຮັດແຕ່ຄລິບບໍ່? ຮຽບຮ້ອຍ ສົ່ງຂ້ອຍຂາດບາດນີ້. ນັ້ນ ບາດນີ້ ບໍ່ກ້າລຸກແທ້ບາດນີ້. ໂອ້ ເນາະ. ແຕ່ວ່າຄືຕອກແລ້ວມື້ນັ້ນ ຕອກທາງນັ້ນ ຕອກມັນກໍບໍ່ລົງເບິດເນາະ. ຄ້ອນເອົາເມືອແລ້ວມັນກໍ ມັນ ກ່ອນ ໃຫ້ເຈົ້າຄົນເຂົ້າໄປໄວ້ໃນ ມີຈອງພີ່ນ້ອງ ແລ້ວກໍກັບອັນແນວລ້າງຖ້ວຍລ້າງຖ້ວຍແຫຼະ ຄົບເບິດເລີຍແຫຼະ ຕາມທາງແມ່ເພິ່ນບອກຫັ້ນແຫຼະພີ່ນ້ອງເນາະ ເຮົາກໍຈັດມາຕາມຜູ້ໃຫຍ່ເພິ່ນບອກວ່າ ເອີ ຊື້ນັ້ນຊື້ນີ້ເນາະ ຈັດແຈງມາໃຫ້ທາງນ້ອງເພິ່ນ. ນີ້ ສັນຫຼອກສັນໄລກໍມີ ມີຖ້ວຍ ມີບ່ວງ ມີກະໂຕກ ພີ່ນ້ອງເອີຍ ໃສ່ຖົງໄວ້ຄືເກົ່າ ມີກັນໂປະກັນຟອຍ ມີໝໍ້ແຫຼະ ຄົບຊຸດເລີຍມື້ນີ້ເນາະ. ພີ່ນ້ອງເອີຍ ນີ້ ກະຖາງສອງໜ່ວຍ ຢ່າງລະສອງນະ. ປະມານນີ້ແຫຼະເດີພີ່ນ້ອງເອີຍ ດຽວມາເຮົາຊື້ເຄື່ອງມາໃຫ້ນ້ອງເພິ່ນມື້ນີ້ກໍໄດ້ເນາະ. ມີແຕ່ຖາມທາງພໍ່ຕູ້ເພິ່ນນັ້ນແຫຼະບາດນີ້ ວ່າເພິ່ນພ້ອມມື້ໃດເນາະ. ລໍແຕ່ທ່ານພ້ອມນະ ບໍ່ໄດ້ກະ ຄືທາງນ້ອງດີເພິ່ນໄດ້ ທາງນ້ອງເພິ່ນກະ ພ້ອມຄືກັນ ພ້ອມຢູ່ບໍ່ນ້ອງ? ໂດຍ ພ້ອມຢູ່ ແຕ່ວ່າຕ້ອງໄດ້ແຈ້ງທາງໃນບ້ານກ່ອນເນາະ. ໂດຍ ຕ້ອງໄດ້ແຈ້ງທາງໃນບ້ານໃນຫຍັງກ່ອນໄດ໋ ເຮົາຊິມາຢູ່ແບບນັ້ນໄດ້ກໍບໍ່ໄດ້. ຖືກຕ້ອງແລ້ວເນາະ ຕ້ອງໄດ້ແຈ້ງໃນຫຍັງເພິ່ນ ຕ້ອງໄດ້ແຈ້ງໃນຫຍັງເພິ່ນກ່ອນ ພີ່ນ້ອງເອີຍ. ເພາະວ່າເຈົ້າຊິເມືອມື້ນີ້ເນາະ. ໂດຍ ເມືອພຸ້ນ ເຈົ້າໄປນອນຢູ່ໃສຊະ? ກໍນອນຢູ່ເຮືອນພໍ່ເຖົ້ານັ້ນແຫຼະ. ໄປນອນຢູ່ພຸ້ນ ຊຳເຮົາເຮັດໃບອັນຍົກຍ້າຍແລ້ວເນາະ. ແລ້ວກະຍ້າຍມາຢູ່ພີ້ ບາດນີ້ພີ່ນ້ອງເອີຍ ຖືວ່າເຄື່ອງຂອງກໍແມ່ນຄົບເບິດແຫຼະ. ມີແຕ່ເທົ່ານັ້ນແຫຼະຊະພີ່ນ້ອງເອີຍເນາະ ຍັງແຕ່ແນວດຽວແຫຼະຊະບາດນີ້. ຍັງຫຍັງ? ຮະ? ຍັງຫຍັງ? ເອົາເຮັດໃບຍົກຍ້າຍແລ້ວ ມາບໍ່ໄດ້ເດ້ ກໍບໍ່ເຮັດ ຄຳບໍ່ເຮັດຕົວນັ້ນກ່ອນ ຕ້ອງໄດ້ຮັບອະນຸຍາດກ່ອນ. ເອີ ເພິ່ນກໍອະນຸຍາດຢູ່ແລ້ວ ແຕ່ວ່າຕ້ອງໄດ້ເຮັດໃຫ້ມັນຖືກຕ້ອງກ່ອນ ຕາມລະບຽບເນາະ. ແມ່ນ ມັນກໍບໍ່ແປກດອກພີ່ນ້ອງເອີຍ ແຕ່ມັນກໍຊິມີຄ່າໃຊ້ຈ່າຍແດ່ ແຕ່ວ່າເຮົາກໍຊິໃຫ້ເພິ່ນໄປຖາມເບິ່ງ ມັນເທົ່າໃດຫັ້ນນະ ເຮັດໃບຍົກຍ້າຍນັ້ນນີ້ ແລ້ວກໍຈັ່ງ ເຈົ້າເມືອພຸ້ນກໍຖາມພໍ່ຕູ້ເດີນ້ອງເດີ. ໂດຍ ຖາມພໍ່ຕູ້ແລ້ວກໍແຊັດບອກທາງບ່າວເດີ ເທົ່ານັ້ນເທົ່ານີ້ກໍແຈ້ງບອກຫັ້ນນະພີ່ນ້ອງເອີຍ. ເຮົາກໍເຄື່ອງທັງໝົດທັງມວນກໍຄືເກົ່າເດີນ້ອງເດີ. ໂດຍ ເປັນເງິນຜູ້ໃຫຍ່ ແມ່ລິນລາເນາະ ແລ້ວກໍເອື້ອຍແນວລີ ເອື້ອຍແສງດາວ ພີ່ນ້ອງເອີຍ ທີ່ວ່າໃຫ້ຊື້ເຄື່ອງຊື້ຂອງມານີ້ແຫຼະພີ່ນ້ອງເອີຍເນາະ. ເຄື່ອງທີ່ຢູ່ທີ່ນອນ ກະຫຼາຍຢ່າງຫຼາຍແນວ ມື້ນີ້ກະເພິ່ນໃຫ້ຊື້ມາເນາະ. ກະມີແຕ່ຕິດຕາມກັນໄປເບິ່ງພີ່ນ້ອງເອີຍເນາະ. ຝາກພີ່ຝາກນ້ອງເຂົ້າມາເບິ່ງມາຊົມ ແລ້ວກະຖ້າວ່າທ່ານໃດຢາກຊົດຊ່ອຍທາງນ້ອງເພິ່ນເພີ່ມເຕີມ ກະຍິນດີພີ່ນ້ອງເອີຍເນາະ. ກະຄືວ່າແລ້ວແລ້ວເລື່ອງກະຕ໊ອບນະ ຫຼືວ່າຊິເປັນເລື່ອງເຮືອນເລື່ອງຊານອີ່ຫຍັງກໍແລ້ວແຕ່ບາດນີ້ເນາະ ແລ້ວແຕ່ທາງພໍ່ແມ່ພີ່ນ້ອງເພິ່ນຄິດເຫັນເນາະ ໂຕນີ້. ກະຖ້າວ່າຄືຕອນນີ້ກະຄືວ່າແຫຼະເນາະ ໂຕນີ້ກະພັກໄດ້ສ່ຳໜຶ່ງຫັ້ນນະ ແຕ່ກໍຍັງບໍ່ທັນປອດໄພແບບວ່າຖືວ່າແໜ້ນໜາຖາວອນເນາະ. ເອົາ ມີແຕ່ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີລະ. ໂດຍ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ ແຕ່ເບິ່ງຕາກ້ອງເຮົາເບິ່ງກໍຄືຊິຮ້ອນແດດຢູ່ຫັ້ນນະ. ແຂງແຂງຢູ່ບໍ່? ໂດຍ ກໍຂໍຂອບໃຈເພິ່ນເດີ ໃຫ້ເພິ່ນສຸຂະພາບແຂງແຮງ ເຂັ້ມແຂງ ລ່ຳລວຍ ກະໃຫ້ເພິ່ນຢູ່ດີມີແຮງ. ກະຂອບໃຈທີ່ເມດຕານ້ອງ ແລ້ວກະຊ່ອຍນ້ອງມາຕະຫຼອດ ກະ ໂດຍ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ໂດຍ ຢ່າເຈັບຢ່າໄຂ້ເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ແລ້ວກໍຂອບໃຈທາງບ່າວແສນເດີ ທີ່ເຂົ້າມາເປັນສະພານບຸນໃຫ້ນ້ອງ ແລ້ວກະຖືວ່າເຮັດເຮືອນໃຫ້ຈົນແລ້ວ ຂອບໃຈຫຼາຍໆເດີ. ໂດຍ ຢ່າເຈັບຢ່າໄຂ້ເດີ ສຸຂະພາບເຂັ້ມແຂງ ແຂງແຮງ ລ່ຳລວຍຮັ່ງມີຄືກັນເດີ. ສາທຸເນາະ. ເອົາ ທາງນ້ອງເພິ່ນກະຈັ່ງໃດກໍຂໍໃຫ້ຄວາມໃຝ່ຝັນນ້ອງເພິ່ນເປັນຈິງ ພີ່ນ້ອງເນາະ. ເລື່ອງເຮືອນເລື່ອງຊານນັ້ນແຫຼະ ບາດນີ້ເຮັດໝ່ອງພັກໝ່ອງເຊົາແລ້ວ ແລ້ວກະຍັງ ກະຖືວ່າພັກເຊົາໄດ້ສ່ຳໜຶ່ງເນາະ ແຕ່ວ່າໃນເລື່ອງວ່າມັນແໜ້ນໜາຖາວອນ ຄືແບບໂຕນີ້ມັນກະບໍ່ຄືປານໃດເນາະ ຍັງໃຊ້ໄດ້ພີ່ນ້ອງເອີຍ. ເອົາ ກໍແລ້ວແຕ່ທາງຜູ້ໃຫຍ່ເພິ່ນຄິດເຫັນເນາະ. ເອົາ ຢາກຊ່ອຍມາປານໃດກໍຍິນດີ ທາງບ່າວແສນເປັນສະພານບຸນໃຫ້ພີ່ນ້ອງເອີຍ. ກໍເຮົາມາຢູ່ນີ້ແລ້ວກໍ ມັນກໍຍັງ ເຮົາກໍຄ່ອຍຈັດແຈງເອົາເນາະນ້ອງເນາະ. ໂດຍ ອັນໃດທີ່ວ່າມັນຍັງບໍ່ຄັກບໍ່ແນ່ ເຮົາກໍຍັງຄ່ອຍຈັດແຈງໄປ. ເລື່ອງຫ້ອງນ້ຳຫ້ອງໃນກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນກໍຍັງບໍ່ທັນໄດ້ສະດວກປານໃດໄດ໋ນີ້ເນາະ. ສົມມຸດວ່າເຮັດຫ້ອງນ້ຳນີ້ເຮັດຢູ່ໝ່ອງໃດເນາະ? ໝ່ອງໃດກໍໄດ້ ໝ່ອງໃດກໍໄດ້. ເນາະ ທາງໃດເດ້ພີ່ນ້ອງເອີຍ ຢູ່ພີ້ກໍໃກ້ ຢູ່ພີ້ກໍໃກ້ນ້ຳເນາະ ຕ້ອງພຸ້ນແຫຼະ. ຖ້າເຮັດຫ້ອງນ້ຳນີ້ຕ້ອງໃກ້ນ້ຳບາດານປານໃດ. ມັນຕ້ອງຢູ່ຄົນລະແນວເລີຍເນາະ. ແມ່ນ. ດຽວຈັ່ງວ່າກັນເນາະ. ໂດຍ ມີງົບກ່ອນພີ່ນ້ອງເອີຍ. ເຈົ້າ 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 ເອົາ ໂດຍ ສະບາຍດີເດີນ້ອງເດີ. ໂດຍ ໂດຍ ດີໃຈຢູ່ບໍ່ໄດ້ເຄື່ອງຂອງບ່າວນຳມາໃຫ້ມື້ນີ້? ໂດຍ ດີໃຈ. ໂອ້ຍ ວ່າບໍ່ດີໃຈ ວ່າບໍ່ ຂົນເມືອຄືນເດ້ ຂົນເມືອຄືນເດ້ ນັ້ນແນວໃດເນາະ. ມາ ສະຫວັດດີ ເອົາ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍ ໄດ້ມອບເຄື່ອງມອບຂອງໃຫ້ທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ກະຕຸ້ມກະຕອບກະເຮັດສຳເລັດແລ້ວພີ່ນ້ອງເອີຍ ບາດນີ້ມີແຕ່ວ່າ ເອົາເນາະ ຈັ່ງໃດກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ທີ່ວ່າໄດ້ເມດຕາທາງນ້ອງເພິ່ນ ນ້ອງມະລິເນາະ ໄດ້ໝ່ອງຢູ່ໝ່ອງນອນ ທີ່ຢູ່ທີ່ນອນພີ່ນ້ອງເອີຍ ກະຖືວ່າຊື້ມາໃຫ້ທາງນ້ອງເພິ່ນຄົບແລ້ວບາດນີ້ພີ່ນ້ອງເອີຍເນາະ. ກະຊິໄປຖາມໄຖ່ທາງພໍ່ຕູ້ເພິ່ນເບິ່ງວ່າ ຈັ່ງໃດພີ່ນ້ອງເອີຍເນາະ ວ່າຊິ ເພາະວ່າມັນຊິໄດ້ເວົ້າເລື່ອງເຮັດໃບຍົກຍ້າຍຊະກ່ອນເນາະ ເຮັດໃບຍົກໃບຍ້າຍຊະກ່ອນ ແລ້ວຈັ່ງຊິໄດ້ມາຢູ່ມານອນພີ່ນ້ອງເອີຍເນາະ. ຕ້ອງຖາມໄຖ່ທາງພໍ່ຕູ້ລາວກ່ອນເນາະ. ເອົາ ຕິດຕາມເບິ່ງນຳກັນເດີພີ່ນ້ອງເດີ ວ່າມື້ໃດຊິໄດ້ອອກມາ ກະທາງບ່າວແສນຈະໄດ້ແຈ້ງພີ່ແຈ້ງນ້ອງເພີ່ມເຕີມອີກເທື່ອໜຶ່ງເນາະ. ແລ້ວກະກ່ອນອື່ນກະຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ເບິດສູ່ຜູ້ສູ່ຄົນເດີເນາະ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ໄດ້ສົມພອນສົມດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເນາະ ເດີນທາງໄປມາທາງໃດກະຂໍໃຫ້ຕະຫຼອດປອດໄພພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີ.